ລາຍການຂ່າວນະຄອນຫຼວງວຽງຈັນ. ລາຍການຂ່າວນະຄອນຫຼວງວຽງຈັນ. ສະບາຍດີທ່ານຜູ້ຟັງທີ່ເຄົາລົບ, ທີ່ນີ້ສະຖານີວິທະຍຸກະຈາຍສຽງນະຄອນຫຼວງວຽງຈັນ, ລາຍການຂ່າວນະຄອນຫຼວງວຽງຈັນ ປະຈຳວັນພະຫັດ ວັນທີ 25 ທັນວາ 2025 ເຊິ່ງມີຂ່າວສຳຄັນຕ່າງໆ ມານຳສະເໜີຕໍ່ບັນດາທ່ານ. ຕໍ່ໄປເຊີນທ່ານຮັບຟັງລາຍລະອຽດ. ຫວນຄືນມູນເຊື້ອວັນຊາດທີ 2 ທັນວາ ແລະ ວັນເກີດປະທານໄກສອນ ພົມວິຫານ. ພິທີປາຖະກະຖາວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄົບຮອບ 50 ປີ ແລະ ວັນເກີດປະທານໄກສອນ ພົມວິຫານ ຄົບຮອບ 105 ປີ ຈັດຂຶ້ນໃນວັນທີ 24 ທັນວາ 2025 ຢູ່ຫ້ອງວ່າການປົກຄອງນະຄອນຫຼວງວຽງຈັນ ໃຫ້ກຽດຫວນຄືນມູນເຊື້ອຂອງທ່ານ ສົມສະຫວາດ ເລັ່ງສະຫວັດ ອະດີດຮອງນາຍົກລັດຖະມົນຕີ, ມີບັນດາຄະນະປະຈຳພັກນະຄອນຫຼວງວຽງຈັນ, ພະນັກງານ, ທະຫານ, ຕຳຫຼວດ ແລະ ແຂກຖືກເຊີນເຂົ້າຮ່ວມ. ໂອກາດນີ້, ທ່ານ ສົມສະຫວາດ ເລັ່ງສະຫວັດ ໄດ້ຫວນຄືນ 50 ປີກ່ອນນີ້ ປະເທດເຮົາຕົກຢູ່ພາຍໃຕ້ການປົກຄອງຂອງຈັກກະພັດຝຣັ່ງ, ປະຊາຊົນລາວບັນດາເຜົ່າຖືກກົດຂີດຂູດຮີດຢ່າງໂຫດຮ້າຍປ່າເຖື່ອນ, ບໍ່ມີສິດເສລີພາບ ແລະ ສິດທິພື້ນຖານ, ລະບົບການບໍລິຫານແມ່ນຖືກຄວບຄຸມບັນຊາດ້ວຍຂ້າລາຊະການຝຣັ່ງ ແລະ ຜູ້ທີ່ມີອຳນາດຢູ່ໃນແຕ່ລະທ້ອງຖິ່ນ. ເສດຖະກິດພົບຄວາມຫຍຸ້ງຍາກ, ການສຶກສາຍັງຈຳກັດຫຼາຍ, ລະບົບໂຮງຮຽນມີໃຫ້ແຕ່ສຳລັບລູກຫຼານຂອງຜູ້ທີ່ມີຖານະໃນສັງຄົມ, ຊາວບ້ານສ່ວນໃຫຍ່ບໍ່ໄດ້ມີໂອກາດໄດ້ເຂົ້າຮຽນ, ພື້ນຖານໂຄງລ່າງພາຍໃນປະເທດຖືກສົງຄາມທຳລາຍຢ່າງໜັກໜ່ວງ, ແຕ່ປະຊາຊົນບັນດາເຜົ່າບໍ່ໄດ້ທໍ້ຖອຍ ແລະ ບໍ່ໄດ້ຍອມຈຳນົນຕໍ່ສັດຕູ. ຄວາມຄຽດແຄ້ນຍິ່ງເພີ່ມທະວີ, ຂະບວນການຕໍ່ສູ້ກໍນັບມື້ຍົກລະດັບຂຶ້ນ, ກາຍເປັນຂະບວນການຕໍ່ສູ້ມະຫາຊົນທີ່ຂະຫຍາຍກວ້າງອອກໄປທົ່ວປະເທດ ແລະ ກຳລັງຕໍ່ສູ້ປະຕິວັດກໍນັບມື້ເຕີບໃຫຍ່ຂະຫຍາຍຕົວ. ຜົນສຳເລັດທີ່ຍາດມາໄດ້ຕໍ່ເນື່ອງຕະຫຼອດໄລຍະ 50 ປີ ໃນການປົກປັກຮັກສາ ແລະ ພັດທະນາປະເທດຊາດ ພາຍໃຕ້ການນຳພາຂອງພັກ ໄດ້ເຮັດໃຫ້ໂສມໜ້າຂອງປະເທດເຮົາມີການປ່ຽນແປງໃຫຍ່ຫຼວງຮອບດ້ານ, ຊີວິດການເປັນຢູ່ຂອງປະຊາຊົນບັນດາເຜົ່າໄດ້ຮັບການຍົກສູງຂຶ້ນຢ່າງບໍ່ຢຸດຢັ້ງ. ສຳລັບນະຄອນຫຼວງວຽງຈັນ, ບົນເສັ້ນທາງກ້າວເດີນຂອງພາລະກິດປົກປັກຮັກສາ ແລະ ສ້າງສາປະເທດຊາດໃນຕະຫຼອດ 50 ປີຜ່ານມາ, ໂດຍສະເພາະຫຼັງຈາກມີແນວທາງປ່ຽນແປງໃໝ່ຂອງພັກໃນປີ 1986 ເປັນຕົ້ນມາ, ນະຄອນຫຼວງວຽງຈັນໄດ້ມີຜົນງານອັນໂດດເດັ່ນຮອບດ້ານ, ສະແດງອອກດ້ານການເມືອງ, ເສດຖະກິດ, ວັດທະນະທຳສັງຄົມ, ການປ້ອງກັນຊາດ, ປ້ອງກັນຄວາມສະຫງົບ ແລະ ການຕ່າງປະເທດ. ນອກຈາກນີ້, ທ່ານ ສົມສະຫວາດ ເລັ່ງສະຫວັດ ຍັງໄດ້ຍົກໃຫ້ເຫັນເຖິງພາລະກິດປົດປ່ອຍຊາດຂອງປະທານໄກສອນ ພົມວິຫານ ບົນເສັ້ນທາງປະຕິວັດອັນຍືດເຍື້ອຍາວນານ. ປະທານໄກສອນ ພົມວິຫານ ໄດ້ຜ່ານຜ່າສິ່ງທ້າທາຍ, ທົດສອບ, ລະອິດລະອ້ຽວ, ມີບາງຄັ້ງເກືອບເອົາຊີວິດບໍ່ລອດ. ເພິ່ນໄດ້ປະຕິບັດບົດບາດເປັນແກນກາງສຳຄັນໃນການນຳພາສ້າງຕັ້ງກອງທັບປະຊາຊົນລາວ, ກອງລາຊະວົງ ແລະ ສ້າງຕັ້ງພັກປະຊາຊົນລາວ, ໄດ້ນຳພາຂະບວນການຕໍ່ສູ້ກູ້ຊາດດ້ວຍຫຼາຍຮູບການ ແລະ ວິທີການຕ້ານການຮຸກຮານຂອງຈັກກະພັດຝຣັ່ງ ແລະ ອາເມລິກາ, ໄດ້ຊີ້ນຳການປະຕິວັດ ແລະ ລວມລາວຄັ້ງທີ 1, ຊີ້ນຳດ້ານທິດທາງ, ວິທີເຈລະຈາ, ນຳໃຊ້ຍຸດໂທບາຍປະນິປະນອມຢ່າງມີຫຼັກການ, ໄດ້ມີການຊີ້ນຳໃນການຫັນທິດຕໍ່ສູ້ ແລະ ວາງນະໂຍບາຍການຕໍ່ສູ້ ສົມທົບກັບການຕໍ່ສູ້ດ້ວຍອາວຸດ ກັບການຕໍ່ສູ້ແບບອື່ນ, ຕ້ານການແຊກແຊງຂອງພວກຈັກກະພັດ, ຕ້ານນະໂຍບາຍທໍລະຍົດຊາດ, ທຳລາຍປະຊາຊົນຂອງລັດຖະບານຮຸ່ນ, ຮູ້ໝູນໃຊ້ຮູບແບບ ແລະ ວິທີການຕໍ່ສູ້ຢ່າງຖືກຕ້ອງ, ສອດຄ່ອງກັບສະພາບຄວາມເປັນຈິງຂອງປະເທດເຮົາ, ໄດ້ຊີ້ນຳກອງພັນທີ 2 ປະເທດລາວ ຕີຜ່າວົງປິດລ້ອມຂອງສັດຕູ ໃນວັນທີ 18 ພຶດສະພາ ຫາວັນທີ 2 ມິຖຸນາ 1959 ແລະ ຊີ້ນຳໂດຍກົງກ່ຽວກັບແຜນການເອົາບັນດາຜູ້ນຳແນວລາວຮັກຊາດ ໂຕນອອກຈາກຄຸກໂພນເຄັງກັບຄືນຖານທີ່ໝັ້ນການປະຕິວັດດ້ວຍຄວາມປອດໄພ ໃນວັນທີ 24 ພຶດສະພາ 1960 ໄດ້ຊີ້ນຳການຍຶດອຳນາດການປົກຄອງດ້ວຍສາມບາດຄ້ອນຍຸດທະສາດ ແບບບົວບໍ່ຊ້ຳ ນ້ຳບໍ່ຂຸ່ນ ແຕ່ຈັບປາໄດ້ທັງໝົດ, ໄດ້ຊີ້ນຳ ແລະ ບັນຊາການຫຼາຍຂະບວນການຕໍ່ສູ້ ໄດ້ຮັບໄຊຊະນະເປັນກ້າວໆ, ສາມາດປົດປ່ອຍປະເທດຊາດໄດ້ຢ່າງມີໄຊ ແລະ ສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຂຶ້ນຢ່າງສະຫງ່າຜ່າເຜີຍ ໃນວັນທີ 2 ທັນວາ 1975. ຊີວິດ ແລະ ພາລະກິດປະຕິບັດຂອງປະທານໄກສອນ ພົມວິຫານ ຍາມໃດກໍຕິດພັນສະໜິດແໜ້ນກັບໄຊຊະນະອັນຍິ່ງໃຫຍ່ແຫ່ງການຕໍ່ສູ້ປົດປ່ອຍຊາດ ແລະ ການລຸກຮືຂຶ້ນຍຶດອຳນາດຂອງປະຊາຊົນລາວບັນດາເຜົ່າ ພາຍໃຕ້ການນຳພາຂອງພັກ. ມອບໃບຕາຕັ້ງໃຫ້ຄະນະບໍລິຫານງານສູນກາງອົງການພຸດທະສາສະໜາສຳພັນສະໄໝທີ 9. ພິທີມອບໃບຕາຕັ້ງໃຫ້ຄະນະບໍລິຫານງານສູນກາງອົງການພຸດທະສາສະໜາສຳພັນແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ທີ່ຖືກຮັບຮອງໃນກອງປະຊຸມໃຫຍ່ຜູ້ແທນພະສົງທົ່ວປະເທດສະໄໝທີ 9 ຂອງສູນກາງອົງການພຸດທະສາສະໜາສຳພັນແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຈັດຂຶ້ນໃນວັນທີ 24 ທັນວາ 2025 ຢູ່ທີ່ຫໍທຳມະສະພາ ໃຫ້ກຽດມອບໂດຍພະອາຈານໃຫຍ່ ມະຫາເວດ ມະເສໄນ ປະທານສູນກາງອົງການພຸດທະສາສະໜາສຳພັນແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ມີຄະນະບໍລິຫານງານສູນກາງອົງການພຸດທະສາສະໜາສຳພັນ, ພະເຖລານຸເຖລະ ຜູ້ຊົງຄຸນວຸດທິ ແລະ ພຸດທະສາສະນິກະຊົນເຂົ້າຮ່ວມ. ຄະນະບໍລິຫານງານສູນກາງອົງການພຸດທະສາສະໜາສຳພັນລາວ ສະໄໝທີ 9 ທີ່ໄດ້ຮັບໃບຕາຕັ້ງໃນຄັ້ງນີ້ມີທັງໝົດ 99 ອົງ. ໃນນີ້ມີຄະນະກຳມະການບໍລິຫານງານປະຈຳການ 26 ອົງ, ມີຄະນະປະທານສູນກາງອົງການພຸດທະສາສະໜາ ເກົ້າອົງ, ປະກອບມີພະອາຈານໃຫຍ່ ມະຫາເວດ ມະເສໄນ ເປັນປະທານສູນກາງຊີ້ນຳລວມ, ພະອາຈານໃຫຍ່ ມະຫາຄຳມາ ປັນຍາວິຈິດ ເປັນຮອງປະທານ, ພະອາຈານໃຫຍ່ ບຸນສ່ວນ ພັນທະວົງ ເປັນຮອງປະທານຜູ້ປະຈຳການ, ພະອາຈານອະທິປະໄຕ ໄມຕີຈິດ ເປັນຮອງປະທານຄວບຫົວໜ້າຫ້ອງການບໍລິຫານງານ, ພະອາຈານວັນຄຳ ວົງສາສຸລິນ ເປັນຮອງປະທານຄວບຫົວໜ້າກຳມາທິການປົກຄອງສົງ, ພະອາຈານ ພວງປະເສີດ ພູມມະວົງ ເປັນຮອງປະທານຄວບຫົວໜ້າກຳມາທິການສຶກສາສົງ, ພະອາຈານ ສີທົນ ໄຊຍະວົງສອນ ເປັນຮອງປະທານຄວບຫົວໜ້າກຳມາທິການເຜີຍແຜ່ສິນລະທຳ ແລະ ປະຕິບັດກຳມະຖານ, ພະອາຈານ ບຸນທະວີ ປະເສີດທິສັກ ເປັນຮອງປະທານຄວບຫົວໜ້າກຳມາທິການສາທາລະນຸປະການ, ພະອາຈານປະລິນຍາເອກ ດຳຮົງ ພິມມະຈັກ ເປັນຮອງປະທານຄວບຫົວໜ້າກຳມາທິການການຕ່າງປະເທດ. ໃນໂອກາດນີ້, ພະອາຈານໃຫຍ່ ມະຫາເວດ ມະເສໄນ ຍັງໄດ້ມອບໃບກຽດຕິຄຸນໃຫ້ແກ່ພະສົງທີ່ປະກອບສ່ວນຜົນງານໃນໄລຍະຜ່ານມາ ໃນການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຜູ້ແທນພະສົງທົ່ວປະເທດສະໄໝທີ 8 ພ້ອມທັງໄດ້ໂອ້ລົມ ແລະ ຍ້ອງຍໍຊົມເຊີຍຜົນສຳເລັດອັນພົ້ນເດັ່ນທີ່ພະເຖລານຸເຖລະ ແລະ ກຳມະການສູນກາງອົງການພຸດທະສາສະໜາທຸກອົງເຮັດສຳເລັດທຸກໜ້າທີ່ ເປັນຕົ້ນ ການນຳພາຈັດຕັ້ງປະຕິບັດມະຕິ, ນຳພາປະຕິບັດມະຕິກອງປະຊຸມໃຫຍ່ຜູ້ແທນສົງທົ່ວປະເທດຄັ້ງທີ 8 ເປັນການປະກອບສ່ວນສຳຄັນເຂົ້າໃນການປະຕິບັດວິໄສທັດ ແລະ ວຽກຈຸດສຸມ 5 ປີ ໃນການປັບປຸງທຳມະນູນສົງລາວ ແລະ ທຳມະນູນປົກຄອງສົງລາວ ໃຫ້ແທດເໝາະກັບສະພາບແວດລ້ອມການເມືອງ ແລະ ສັງຄົມລາວໃນໄລຍະໃໝ່ ໃຫ້ມີຜົນສຳເລັດຢ່າງຈົບງາມ. ພາຍຫຼັງສຳເລັດພິທີ, ຄະນະບໍລິຫານງານປະຈຳການສູນກາງອົງການພຸດທະສາສະໜາສຳພັນ ຍັງໄດ້ສືບຕໍ່ໄປທັດສະນະສຶກສາຢູ່ທີ່ພິພິທະພັນສິລະປະລາວ ຢູ່ບ້ານໂນນສະອາດ ເມືອງໄຊທານີ ນະຄອນຫຼວງວຽງຈັນ. ກະຊວງການຕ່າງປະເທດປະດັບຫຼຽນກາລະນຶກ 50 ປີ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ກະຊວງການຕ່າງປະເທດຈັດກອງປະຊຸມສະຫຼຸບວຽກງານປະຈຳປີ 2025 ທິດທາງແຜນການສຳລັບປີ 2026 ແລະ ພິທີປະດັບຫຼຽນກາລະນຶກ 50 ປີ ວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃນວັນທີ 24 ທັນວາ 2025 ທີ່ສູນການຮ່ວມມືສາກົນ ແລະ ການຝຶກອົບຮົມ ICTC ເປັນປະທານຂອງທ່ານ ທອງສະຫວັນ ພົມວິຫານ ລັດຖະມົນຕີກະຊວງການຕ່າງປະເທດ, ມີບັນດາຄະນະພັກ, ຄະນະນຳກະຊວງ, ຄະນະກົມ, ອະດີດທູດອາວຸໂສ, ພະນັກງານບຳນານ, ຄະນະພະແນກ ແລະ ບັນດາພະນັກງານກະຊວງການຕ່າງປະເທດທີ່ຢູ່ພາຍໃນ, ບັນດາເອກອັກຄະລັດຖະທູດ ແລະ ພະນັກງານການທູດລາວທີ່ປະຈຳຢູ່ຕ່າງປະເທດເຂົ້າຮ່ວມຜ່ານລະບົບປະຊຸມທາງໄກ. ທ່ານ ບໍວອນທັດ ດວງຈັກ ຫົວໜ້າຫ້ອງການກະຊວງ ໄດ້ຂຶ້ນຜ່ານບົດລາຍງານສະຫຼຸບຕີລາຄາໝາກຜົນຂອງການເຄື່ອນໄຫວວຽກງານການຕ່າງປະເທດປະຈຳປີ 2025 ແລະ ແຜນວຽກຈຸດສຸມສຳລັບປີ 2026 ບາງຕອນວ່າ ໃນປີ 2025 ນີ້ ເປັນປີສຳຄັນທີ່ມີຫຼາຍເຫດການສຳຄັນລະດັບຊາດທີ່ກະຊວງການຕ່າງປະເທດໄດ້ຕັ້ງໜ້າປະກອບສ່ວນເຂົ້າຮ່ວມສະເຫຼີມສະຫຼອງ ເປັນຕົ້ນແມ່ນ 3 ວັນ. ເຖິງແມ່ນວ່າການເຄື່ອນໄຫວວຽກງານການຕ່າງປະເທດໃນປີ 2025 ນີ້ ແມ່ນເຄື່ອນໄຫວໃນທ່າມກາງສະພາບແວດລ້ອມພາກພື້ນ ແລະ ສາກົນ ສືບຕໍ່ມີການຜັນແປໄປໃນທິດທາງທີ່ສັບສົນ ແລະ ຄາດຄະເນໄດ້ຍາກ, ແຕ່ການເຄື່ອນໄຫວວຽກງານການຕ່າງປະເທດຍັງໄດ້ສືບຕໍ່ໄດ້ຮັບໝາກຜົນສຳເລັດໃນຫຼາຍດ້ານ, ຫຼາຍລະດັບ ແລະ ຫຼາຍຂົງເຂດ, ທັງໃນຂອບສອງຝ່າຍ ແລະ ຫຼາຍຝ່າຍ, ເປັນຕົ້ນແມ່ນໄດ້ຄົ້ນຄວ້າຂຶ້ນແຜນການຢ້ຽມຢາມຕ່າງປະເທດ ແລະ ເຂົ້າຮ່ວມກອງປະຊຸມລະດັບພາກພື້ນ ແລະ ສາກົນ ໃຫ້ແກ່ການນຳຂັ້ນສູງຢ່າງມີຈຸດສຸມ, ມີປະສິດທິພາບ. ໂອກາດນີ້, ທ່ານ ທອງສະຫວັນ ພົມວິຫານ ກໍໄດ້ໂອ້ລົມຕໍ່ກອງປະຊຸມ, ໂດຍໄດ້ຮຽກຮ້ອງໃຫ້ຄະນະນຳແຕ່ລະຂັ້ນ ແລະ ພະນັກງານລັດຖະກອນທຸກຄົນ ທັງຢູ່ພາຍໃນ ແລະ ຕ່າງປະເທດ ຈົ່ງສືບຕໍ່ເສີມຂະຫຍາຍຜົນສຳເລັດທີ່ຍາດມາໄດ້, ທັງຍັງໄດ້ເນັ້ນໃສ່ບາງວຽກທີ່ສຳຄັນ ເຊັ່ນ ໃຫ້ພ້ອມກັນສືບຕໍ່ຮັກສາຄວາມສາມັກຄີ, ສືບຕໍ່ເຄື່ອນໄຫວຢູ່ໃນທ່າບຸກ, ມີຄວາມທັນສະໄໝ, ຮັບປະກັນວຽກງານການເປັນເສນາທິການທາງດ້ານວຽກງານການຕ່າງປະເທດໃຫ້ແກ່ຂັ້ນເທິງ ແລະ ຍາດເອົາຜົນປະໂຫຍດສູງສຸດມາສູ່ປະເທດຊາດ, ໂດຍຍຶດໝັ້ນໃນແນວທາງການຕ່າງປະເທດ, ສັນຕິພາບ, ເອກະລາດ, ມິດຕະພາບ ແລະ ການຮ່ວມມືຕາມທິດນຳເພີ່ມມິດ, ຫຼຸດຜ່ອນສັດຕູ, ປະຕິບັດຕາມທິດນຳການທູດປ້ອງກັນເຫດ ແລະ ບຸກທະລຸ ເພື່ອພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ ແລະ ສືບຕໍ່ຈັດຕັ້ງຜັນຂະຫຍາຍມະຕິກອງປະຊຸມໃຫຍ່ຜູ້ແທນອົງຄະນະພັກກະຊວງການຕ່າງປະເທດຄັ້ງທີ 5 ຕາມຄຳຂວັນ ບຸກທະລຸການທູດເສດຖະກິດ, ຫັນທິດເປັນທັນສະໄໝ ແລະ ວ່ອງໄວດ້ານເສນາທິການ ໃຫ້ປາກົດຜົນເປັນຮູບປະທຳ, ໄປຄຽງຄູ່ກັບການສືບຕໍ່ຈັດຕັ້ງປະຕິບັດວຽກງານການທູດການເມືອງ ແລະ ວັດທະນະທຳສັງຄົມ ໃຫ້ເອົາໃຈໃສ່ຈັດຕັ້ງປະຕິບັດການທູດເສດຖະກິດ ເພື່ອດຶງດູດການຄ້າ, ການລົງທຶນ, ຂະຫຍາຍຕະຫຼາດໃຫ້ຜະລິດຕະພັນລາວ ແລະ ນຳໃຊ້ເຄືອຂ່າຍສຳນັກງານຜູ້ຕາງໜ້າໃນຕ່າງປະເທດໃຫ້ເກີດປະໂຫຍດສູງສຸດ, ນຳໃຊ້ເຕັກໂນໂລຊີທີ່ທັນສະໄໝ ເພື່ອຍົກສູງຄຸນນະພາບ ແລະ ຄວາມວ່ອງໄວໃນການເປັນເສນາທິການດ້ານການຕ່າງປະເທດໃຫ້ແກ່ພັກ ແລະ ລັດຖະບານ, ສືບຕໍ່ເອົາໃຈໃສ່ວຽກງານສຶກສາອົບຮົມທາງດ້ານການເມືອງແນວຄິດໃຫ້ແກ່ສະມາຊິກພັກ, ພະນັກງານ, ລວມເຖິງເອົາໃຈໃສ່ຂຶ້ນແຜນກໍ່ສ້າງ ແລະ ຍົກລະດັບຄວາມຮູ້ຄວາມສາມາດຂອງນັກການທູດ, ພະນັກງານ, ລັດຖະກອນໃຫ້ເປັນຮູບປະທຳ, ເອົາໃຈໃສ່ຕິດຕາມ ແລະ ຈັດຕັ້ງປະຕິບັດບັນດາໂຄງການຕ່າງໆ ຕາມສີ່ແຜນງານ ແລະ 36 ໂຄງການ ໃນໄລຍະປີ 2026 ຫາ 2030, ເອົາໃຈໃສ່ເຄື່ອນໄຫວວຽກງານການທູດເສດຖະກິດໃຫ້ຫຼາຍຂຶ້ນ, ລວມທັງຍົກລະດັບການພົວພັນທາງດ້ານເສດຖະກິດກັບປະເທດເຈົ້າພາບໃຫ້ສູງຂຶ້ນ ເພື່ອຍາດເອົາຜົນປະໂຫຍດສູງສຸດມາສູ່ປະເທດຊາດ. ໃນໂອກາດດຽວກັນນີ້ ກໍໄດ້ມີພິທີປະດັບຫຼຽນກາລະລຶກ 50 ປີ ວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃຫ້ແກ່ຄະນະນຳກະຊວງ, ພະນັກງານປະຈຳການ ແລະ ພະນັກງານບຳນານ ຜູ້ທີ່ມີເງື່ອນໄຂໄດ້ຮັບຫຼຽນກາດັ່ງກ່າວ 635 ທ່ານ, ໃນນັ້ນມີພະນັກງານລັດຖະກອນປະຈຳການ 385 ທ່ານ, ຍິງ 106 ທ່ານ, ພະນັກງານລັດຖະກອນບຳນານ 250 ທ່ານ, ຍິງ 179 ທ່ານ. ຮ່ວມມືດ້ານເຕັກນິກວິຊາການ ຄວາມປອດໄພລັງສີ ແລະ ນິວເຄຍ. ກົມຄຸ້ມຄອງວິທະຍາສາດ ກະຊວງສຶກສາທິການ ແລະ ກິລາ ແລະ ກົມເຄມີສາດ ກະຊວງປ້ອງກັນປະເທດ ຮ່ວມລົງນາມບົດບັນທຶກການຮ່ວມມືດ້ານເຕັກນິກ ແລະ ວິຊາການຄວາມປອດໄພລັງສີ ແລະ ນິວເຄຍ ໃນວັນທີ 23 ທັນວາ 2025 ທີ່ກະຊວງສຶກສາທິການ ແລະ ກິລາ. ລົງນາມໂດຍທ່ານ ສຸກສະຫວາດ ສີຫາປັນຍາ ຫົວໜ້າກົມຄຸ້ມຄອງວິທະຍາສາດ ກະຊວງສຶກສາທິການ ແລະ ກິລາ ແລະ ທ່ານພັນເອກ ຄຳສະຫວາດ ໄຊຍະລາດ ຫົວໜ້າກົມເຄມີສາດ ກະຊວງປ້ອງກັນປະເທດ, ມີທ່ານ ລາວັນ ວົງຄຳສານ ຫົວໜ້າຫ້ອງການກະຊວງສຶກສາທິການ ແລະ ກິລາ ແລະ ທ່ານພັນເອກ ໂອພາດ ທຳມະທອງ ຫົວໜ້າຫ້ອງການກົມໃຫຍ່ເສນາທິການກອງທັບ ກະຊວງປ້ອງກັນປະເທດ, ບັນດາຫົວໜ້າ, ຮອງຫົວໜ້າກົມ, ຮອງຫົວໜ້າຫ້ອງການ, ຮອງຜູ້ອຳນວຍການສະຖາບັນອ້ອມຂ້າງທັງສອງກະຊວງ ແລະ ພະນັກງານວິຊາການທີ່ກ່ຽວຂ້ອງເຂົ້າຮ່ວມ ເພື່ອເພີ່ມສ້າງການຮ່ວມມືດ້ານວິຊາການ, ການຝຶກອົບຮົມ, ການພັດທະນາບຸກຄະລາກອນ ແລະ ການແລກປ່ຽນຂໍ້ມູນຂ່າວສານທາງດ້ານເຕັກນິກ ໃນຂົງເຂດຄວາມປອດໄພລັງສີ ແລະ ນິວເຄລຍ ເພື່ອໃຫ້ການນຳໃຊ້ສານ ແລະ ເທັກໂນໂລຊີທີ່ກ່ຽວຂ້ອງເປັນໄປຢ່າງປອດໄພ, ມີປະສິດທິພາບ ແລະ ຖືກຕ້ອງຕາມກົດໝາຍ. ພ້ອມນີ້, ການເຊັນບົດບັນທຶກດັ່ງກ່າວ ຖືເປັນບາດກ້າວສຳຄັນໃນການປະສານງານລະຫວ່າງພາກການສຶກສາ ແລະ ພາກປ້ອງກັນປະເທດ ເພື່ອຮ່ວມກັນຍົກສູງຄວາມສາມາດດ້ານການຄຸ້ມຄອງ ແລະ ຮັບປະກັນຄວາມປອດໄພລັງສີ ແລະ ນິວເຄລຍໃນລາວ. ໃນໂອກາດນີ້, ທ່ານ ລາວັນ ວົງຄຳສານ ໄດ້ກ່າວວ່າ, ວຽກງານວິທະຍາສາດແມ່ນເປັນໂຕຂັບເຄື່ອນວຽກງານໜຶ່ງທີ່ສຳຄັນໃຫ້ແກ່ຂະແໜງການທີ່ປິ່ນອ້ອມ ແລະ ໄດ້ມີນິຕິກຳ, ລະບຽບການເປັນບ່ອນອີງໃນການຈັດຕັ້ງປະຕິບັດວຽກງານ, ໂດຍສະເພາະໃນຂົງເຂດວຽກງານລັງສີ ແລະ ນິວເຄລຍ ກໍຖືວ່າເປັນວຽກງານໜຶ່ງທີ່ຍັງໃໝ່ຕໍ່ຂະແໜງສຶກສາວິທະຍາສາດ ແລະ ກິລາ. ພ້ອມນັ້ນ, ພ້ອມກັນເອົາໃຈໃສ່ໃນການປະສານສົມທົບກັນໃຫ້ມີຄວາມເປັນເອກະພາບ, ສອດຄ່ອງກົມກຽວ, ເຮັດແທ້ທຳຈິງ ເພື່ອສາມາດຈັດຕັ້ງປະຕິບັດການຮ່ວມມື ແລະ ຮ່ວມເຮັດວຽກນຳກັນໃຫ້ມີປະສິດທິພາບ ແລະ ປະສິດທິຜົນສູງ, ເອົາໃຈໃສ່ຄົ້ນຄວ້າຫາຊ່ອງທາງໃນການຍົກສູງການສ້າງຄວາມອາດສາມາດດ້ານວິຊາການໃຫ້ແກ່ສອງກົມກອງຂຶ້ນຕື່ມ, ໂດຍຜ່ານກອງປະຊຸມວິຊາການ, ຝຶກອົບຮົມໄລຍະສັ້ນ, ໄລຍະຍາວ, ແລກປ່ຽນບົດຮຽນເຊິ່ງກັນແລະກັນ ແລະ ໄປຕາມທິດຊີ້ນຳຂອງພັກ ແລະ ລັດຖະບານທີ່ໄດ້ວາງອອກໃນແຕ່ລະໄລຍະ, ຄົ້ນຄວ້າສ້າງເງື່ອນໄຂຮ່ວມກັນ ເພື່ອສ້າງຂະບວນການເຄື່ອນໄຫວວຽກງານວິຊາການຂຶ້ນຕື່ມ ເພື່ອເປັນການຮັດແໜ້ນຄວາມສາມັກຄີ ໂດຍໃຫ້ໄດ້ທັງຮູບການ ແລະ ວິຊາການໄປຄຽງຄູ່ກັນ ແລະ ໃຫ້ມີຜົນສຳເລັດຮ່ວມກັນ ແລະ ສ່ອງແສງໃຫ້ເຫັນໝາກຜົນສຳເລັດຂອງການຮ່ວມມືນຳບົດບັນທຶກໃນຄັ້ງນີ້. ກອງປະຊຸມຄັ້ງປະຖົມມະລຶກຂອງຄະນະກຳມະການເລືອກຕັ້ງນະຄອນຫຼວງວຽງຈັນ. ຄະນະກຳມະການເລືອກຕັ້ງນະຄອນຫຼວງວຽງຈັນ ໄດ້ດຳເນີນກອງປະຊຸມຄັ້ງປະຖົມມະລຶກຂຶ້ນໃນວັນທີ 23 ທັນວາ 2025 ທີ່ສຳນັກງານອົງການປົກຄອງນະຄອນຫຼວງວຽງຈັນ ພາຍໃຕ້ການເປັນປະທານຂອງທ່ານນາງ ລຳພອຍ ສີອັກຂະຈັນ ຮອງປະທານສະພາປະຊາຊົນນະຄອນຫຼວງວຽງຈັນ, ຮອງປະທານຄະນະກຳມະການເລືອກຕັ້ງນະຄອນຫຼວງວຽງຈັນ, ມີທ່ານຮອງປະທານຄະນະສະມາຊິກສະພາແຫ່ງຊາດປະຈຳເຂດເລືອກຕັ້ງທີ 1 ນະຄອນຫຼວງວຽງຈັນ, ບັນດາຄະນະກຳມະການເລືອກຕັ້ງນະຄອນຫຼວງວຽງຈັນ, ຕາງໜ້າກະຊວງການຕ່າງປະເທດ, ພ້ອມດ້ວຍອະນຸກຳມະການຊ່ວຍວຽກຄະນະກຳມະການເລືອກຕັ້ງນະຄອນຫຼວງວຽງຈັນເຂົ້າຮ່ວມ. ກອງປະຊຸມຄັ້ງນີ້ໄດ້ຮັບຟັງການລາຍງານຂອງຫົວໜ້າອະນຸເລຂານຸການຄະນະກຳມະການເລືອກຕັ້ງນະຄອນຫຼວງວຽງຈັນຈຳນວນໜຶ່ງ ເປັນຕົ້ນ ມະຕິຂອງຄະນະປະຈຳສະພາປະຊາຊົນນະຄອນຫຼວງວຽງຈັນວ່າ ດ້ວຍການແຕ່ງຕັ້ງຄະນະກຳມະການເລືອກຕັ້ງນະຄອນຫຼວງວຽງຈັນ ສະບັບເລກທີ 136/ຄປຈ ສະພາປະຊາຊົນນະຄອນຫຼວງວຽງຈັນ ລົງວັນທີ 5 ທັນວາ 2025 ຮັບຟັງການສະເໜີຮ່າງມະຕິວ່າດ້ວຍການແບ່ງຄວາມຮັບຜິດຊອບພາຍໃນຄະນະກຳມະການເລືອກຕັ້ງນະຄອນຫຼວງວຽງຈັນ ແລະ ຮັບຟັງການສະເໜີຮ່າງແຜນງານດຳເນີນງານຂອງຄະນະກຳມະການເລືອກຕັ້ງນະຄອນຫຼວງວຽງຈັນ ເພື່ອກະກຽມ ແລະ ດຳເນີນການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນນະຄອນຫຼວງວຽງຈັນຊຸດທີ 5. ພ້ອມດຽວກັນນີ້, ກອງປະຊຸມຍັງໄດ້ປຶກສາຫາລືວຽກງານຈຸດສຸມທີ່ຈຳເປັນ ແລະ ຮີບດ່ວນຈຳນວນໜຶ່ງ ໃນການກະກຽມໃຫ້ແກ່ການເລືອກຕັ້ງ ເປັນຕົ້ນ ບັນດາໜ້າວຽກທີ່ໄດ້ກະກຽມສຳເລັດໃນໄລຍະຜ່ານມາ ແລະ ທິດທາງແຜນວຽກຈຸດສຸມໃນຕໍ່ໜ້າ, ແລກປ່ຽນປະກອບຄຳຄິດຄຳເຫັນຕໍ່ບັນດາເນື້ອໃນເອກະສານ ແລະ ວຽກງານປິ່ນອ້ອມກ່ຽວກັບວຽກງານເລືອກຕັ້ງ. ເພື່ອເປັນການຜັນຂະຫຍາຍມະຕິຂອງກົມການເມືອງສູນກາງພັກ ແລະ ແຜນດຳເນີນງານຂອງຄະນະກຳມະການເລືອກຕັ້ງຂັ້ນນະຄອນຫຼວງວຽງຈັນ ໃຫ້ແທດເຖິງທັນເວລາ ແລະ ໃຫ້ເກີດເປັນໝາກຜົນ. ປະທານກອງປະຊຸມໄດ້ຮຽກຮ້ອງໃຫ້ບັນດາທ່ານທີ່ຖືກແຕ່ງຕັ້ງ ໃນຄະນະກຳມະການເລືອກຕັ້ງເອົາໃຈໃສ່ນຳພາຊີ້ນຳໃນການກະກຽມກຳນົດແຜນວຽກຂອງຕົນໃຫ້ລະອຽດ ແລະ ແບ່ງຄວາມຮັບຜິດຊອບພາຍໃນອະນຸກຳມະການໃຫ້ລະອຽດຈະແຈ້ງ, ນຳພາຊີ້ນຳບັນດາຄະນະກຳມະການເລືອກຕັ້ງຂັ້ນເມືອງ ແລະ ຄະນະຮັບຜິດຊອບປ່ອນບັດເລືອກຕັ້ງຢູ່ສະຖານທູດ, ກົງສູນລາວ ແລະ ສຳນັກງານຜູ້ຕາງໜ້າຖາວອນຂອງສາທາລະນະລັດປະຊາທິປະໄຕປະຊາຊົນລາວຢູ່ຕ່າງປະເທດ ເພື່ອຮັບປະກັນໃນການຈັດຕັ້ງປະຕິບັດວຽກງານການເລືອກຕັ້ງໃຫ້ສຳເລັດຕາມຄາດໝາຍທີ່ວາງໄວ້. ການປັບປຸງຄູກັນທາງລົດເມ BRT ຄາດຈະສຳເລັດພາຍໃນເດືອນທັນວານີ້. ກະຊວງໂຍທາທິການ ແລະ ຂົນສົ່ງ ໄດ້ອອກແຈ້ງການໃຫ້ພະແນກໂຍທາທິການຂົນສົ່ງນະຄອນຫຼວງວຽງຈັນ ຮ່ວມກັບໂຄງການຂົນສົ່ງແບບຍືນຍົງຕົວເມືອງນະຄອນຫຼວງວຽງຈັນ ໃຫ້ຮີບຮ້ອນປັບປຸງແບບກໍ່ສ້າງຂອບທາງລົດເມ BRT ໃຫ້ມາເປັນການຂີດເສັ້ນຈະລາຈອນປ່ຽນແທນເຄີບເບຕົງຂອບທາງຂອງລົດເມດ່ວນ BRT ໂດຍໄວ, ໝາຍຄວາມວ່າ ໃຫ້ຮື້ຖອນເຄີບເບຕົງຂອບທາງທີ່ກໍ່ສ້າງສຳເລັດແລ້ວອອກທັງໝົດໃຫ້ສຳເລັດພາຍໃນເດືອນທັນວາ 2025 ນີ້, ພ້ອມທັງຮ່ວມກັນກຳນົດແຜນການຈັດຕັ້ງປະຕິບັດໃຫ້ລະອຽດຖີ່ຖ້ວນ, ໂດຍບໍ່ໃຫ້ມີຜົນກະທົບຕໍ່ການສັນຈອນໃນນະຄອນຫຼວງວຽງຈັນ. ທ່ານ ຄຳພັນ ວັນທະນາ ຫົວໜ້າໂຄງການຂົນສົ່ງແບບຍືນຍົງໃນຕົວເມືອງນະຄອນຫຼວງວຽງຈັນ ໄດ້ລາຍງານຂໍ້ມູນກັບສື່ມວນຊົນໃນວັນທີ 23 ທັນວາ 2025 ວ່າ, ໂດຍປະຕິບັດຕາມທິດຊີ້ນຳຂອງຂັ້ນເທິງ ເພື່ອປັບປຸງແກ້ໄຂແບບກໍ່ສ້າງຂອບທາງລົດເມ BRT ໃຫ້ມີຄວາມສອດຄ່ອງກັບສະພາບການຕົວຈິງຂອງການສັນຈອນໃນນະຄອນຫຼວງວຽງຈັນ ແລະ ເພື່ອຊ່ວຍຫຼຸດຜ່ອນການຈະລາຈອນແອອັດໃນຕົວເມືອງນະຄອນຫຼວງວຽງຈັນໃນປັດຈຸບັນ ແລະ ອະນາຄົດ. ຈາກນັ້ນ, ການຮື້ຖອນກ້ອນເຄີບຄູທາງຂັ້ນເລນລົດທົ່ວໄປ ແລະ ລົດເມ BRT ຈຶ່ງໄດ້ມີການຈັດຕັ້ງປະຕິບັດ ເລີ່ມແຕ່ວັນທີ 16 ທັນວາ 2025 ເປັນຕົ້ນມາ ຄື ຖະໜົນໄກສອນພົມວິຫານ ເລີ່ມແຕ່ເບື້ອງປະຕູໄຊ ໄດ້ເລີ່ມຮື້ຖອນໃນວັນທີ 16 ທັນວາ 2025 ມີຄວາມຍາວທັງໝົດ 7,200 ແມັດ, ມາຮອດວັນທີ 22 ທັນວາ 2025 ສາມາດຮື້ຖອນໄດ້ 4,700 ແມັດ ແລະ ຍັງເຫຼືອ 2,800 ແມັດ, ລວມທັງຈຸດສະຖານີ. ການຮື້ຖອນ ແລະ ອະນາໄມ ຈະໃຫ້ສຳເລັດກ່ອນວັນທີ 30 ທັນວາ 2025. ສຳລັບເບື້ອງສວນເຈົ້າຟ້າງຸ່ມຫາເຂດທາດຝຸ່ນ ມີຄວາມຍາວທັງໝົດ 2,000 ແມັດ, ໄດ້ເລີ່ມຮື້ຖອນໃນວັນທີ 20 ທັນວາ 2025. ປັດຈຸບັນຮື້ຖອນໄດ້ປະມານ 1,500 ແມັດ, ຍັງເຫຼືອ 500 ແມັດ, ລວມທັງຈຸດສະຖານີ. ການຮື້ຖອນ ແລະ ອະນາໄມຈະສຳເລັດໃນວັນທີ 26 ທັນວາ 2025. ສ່ວນການແຕ້ມເສັ້ນປ່ຽນແທນກ້ອນເຄີບຄູທາງ ຄາດວ່າຈະໃຫ້ສຳເລັດໃນກາງເດືອນມັງກອນ ປີ 2026. ຕໍ່ໄປເຊີນທ່ານຮັບຟັງຂ່າວຕ່າງປະເທດ. ຣັດເຊຍສົ່ງອອກແກັສທຳມະຊາດແຫຼວໃຫ້ຈີນສູງເປັນປະຫວັດສາດ. ໃນເດືອນພະຈິກສູງເຖິງ 1.6 ລ້ານເມຕິກໂຕນ, ເພີ່ມຂຶ້ນກວ່າສອງເທົ່າ ເມື່ອທຽບກັບໄລຍະເວລາດຽວກັນຂອງປີກາຍ ແລະ ຖືເປັນລະດັບສູງສຸດໃນປະຫວັດສາດ. ຍອດການສົ່ງອອກທີ່ເຕີບໂຕຢ່າງເຂັ້ມແຂງນີ້ ມີສາເຫດຫຼັກມາຈາກຜູ້ຊື້ຊາວຈີນປະເມີນຄວາມສ່ຽງເລື່ອງມາດຕະການຂອງປະເທດຕາເວັນຕົກ ແລະ ສືບຕໍ່ຊື້ແກັສໃນລາຄາຖືກຈາກຣັດເຊຍຕໍ່ໄປ, ສົ່ງຜົນໃຫ້ຣັດເຊຍກາຍເປັນຜູ້ສະໜອງແກັສໃຫ້ຈີນລາຍໃຫຍ່ເປັນອັນດັບສອງ, ລື່ນກາຍອົດສະຕາລີ. ຣັດເຊຍຫັນມາສົ່ງອາຍແກັສທຳມະຊາດແຫຼວໃຫ້ຈີນ, ເຊິ່ງເປັນຕະຫຼາດໃຫຍ່ທີ່ສຸດໃນອາຊີ, ເພື່ອຊົດເຊີຍການຂົນສົ່ງໄປຍັງເອີຣົບທີ່ຫຼຸດລົງ, ໃນຂະນະທີ່ເອີຣົບເຄີຍເປັນຜູ້ຊື້ລາຍໃຫຍ່ທີ່ສຸດຂອງຣັດເຊຍມາຫຼາຍສິບປີ. ຂະນະດຽວກັນ, ຣັດເຊຍຈຳເປັນຕ້ອງປັບຫຼຸດລາຄາອາຍແກັສເພື່ອເພີ່ມຄວາມໜ້າດຶງດູດໃຈ. ຣັດເຊຍມີລາຄາຖືກທີ່ສຸດໃນບັນດາຜູ້ສະໜອງ 12 ລາຍທີ່ສົ່ງໃຫ້ຈີນ ແລະ ຕ່ຳກວ່າລາຄາສະເລ່ຍປະມານ 10 ສ່ວນຮ້ອຍ. ເນເທີແລນ-ອິນເດຍ ບັນລຸຂໍ້ຕົກລົງການຄ້າເສລີຢ່າງເປັນທາງການ. ລັດຖະບານເນເທີແລນ ແລະ ອິນເດຍ ປະກາດບັນລຸຂໍ້ຕົກລົງການຄ້າເສລີຢ່າງເປັນທາງການ, ຖືເປັນບາດກ້າວທີ່ສຳຄັນທີ່ຈະຊ່ວຍໃຫ້ຜູ້ສົ່ງອອກເຂົ້າເຖິງຕະຫຼາດທີ່ມີປະຊາກອນຫຼາຍທີ່ສຸດໃນໂລກ ເຊັ່ນ ອິນເດຍ. ອິນເດຍຈະຍົກເລີກ ຫຼື ຫຼຸດພາສີສິນຄ້າສົ່ງອອກ ເຖິງ 95% ຂອງມູນຄ່າການຄ້າ, ໂດຍສິນຄ້າເກີນເຄິ່ງໜຶ່ງຈະໄດ້ຮັບການຍົກເວັ້ນພາສີທັນທີ ຕັ້ງແຕ່ທຳອິດທີ່ຂໍ້ຕົກລົງມີຜົນບັງຄັບໃຊ້, ເພື່ອຊ່ວຍໃຫ້ຜູ້ປະກອບການເຂົ້າເຖິງກຸ່ມຊົນຊັ້ນກາງໃນອິນເດຍ ທີ່ກຳລັງຂະຫຍາຍຕົວຢ່າງວ່ອງໄວ. ນອກຈາກນີ້, ຄວາມຮ່ວມມືດ້ານການຄ້າຈະໃຫ້ໂກຕາວີຊາເຮັດວຽກຊົ່ວຄາວປີລະ 1,667 ຕຳແໜ່ງ ແກ່ບຸກຄະລາກອນໃນສາຂາທີ່ຂາດແຄນ ເຊັ່ນ ແພດ, ໝໍ, ຄູ, ຜູ້ຊ່ຽວຊານດ້ານເຕັກໂນໂລຊີ ແລະ ວິສະວະກອນ, ການທ່ອງທ່ຽວ ແລະ ເຮັດວຽກອີກປີລະ 1,000 ໂກຕາ. ຂ່າວພະຍາກອນອາກາດ. ພະຍາກອນອາກາດປະຈຳວັນທີ 25 ທັນວາ 2025. ຄວາມກົດດັນສູງຂອງອາກາດເຢັນຍັງສືບຕໍ່ປົກຄຸມຢູ່ທົ່ວທຸກພາກຂອງປະເທດລາວ ດ້ວຍກຳລັງອ່ອນຫາປານກາງ, ສົມທົບກັບກະແສລົມຕາເວັນອອກ, ຕາເວັນອອກສຽງເໜືອພັດປົກຄຸມ, ເຊິ່ງຈະເຮັດໃຫ້ອາກາດເຢັນຫາໜາວເຢັນຢູ່ທົ່ວໄປໃນຕອນກາງຄືນຫາຕອນເຊົ້າ ແລະ ຍັງຈະມີຝົນຕົກໃນລະດັບຄ່ອຍຢູ່ບາງທ້ອງຖິ່ນ, ພ້ອມມີລົມພັດແຮງເປັນບາງໂອກາດ. ພະຍາກອນອາກາດແຕ່ເວລາ 7 ໂມງຂອງວັນທີ 25 ຫາເວລາ 7 ໂມງຂອງວັນທີ 26 ທັນວາ 2025. ພາກເໜືອດ້ານຕາເວັນອອກ, ຜົ້ງສາລີ, ຫົວພັນ, ຊຽງຂວາງ, ອາກາດຈະໜາວເຢັນ, ພ້ອມມີໝອກບາງປົກຫຸ້ມຢູ່ທົ່ວໄປໃນຕອນກາງຄືນຫາຕອນເຊົ້າ, ມີໝອກໜາປົກຫຸ້ມໃນຕອນເຊົ້າ ແລະ ຍັງຈະມີຝົນຕົກໃນລະດັບຄ່ອຍຢູ່ບາງທ້ອງຖິ່ນ. ເນື້ອທີ່ການປົກຫຸ້ມຂອງຝົນເທົ່າກັບ 20% ຂອງພາກ, ອຸນຫະພູມໃນລະຫວ່າງ 9 ຫາ 24 ອົງສາ. ພາກເໜືອດ້ານຕາເວັນຕົກ, ຫຼວງນ້ຳທາ, ບໍ່ແກ້ວ, ອຸດົມໄຊ, ຫຼວງພະບາງ, ໄຊຍະບູລີ, ອາກາດຈະເຢັນຫາໜາວເຢັນ, ພ້ອມມີໝອກບາງປົກຫຸ້ມຢູ່ທົ່ວໄປໃນຕອນກາງຄືນຫາຕອນເຊົ້າ ແລະ ມີໝອກໜາປົກຫຸ້ມຢູ່ບາງທ້ອງຖິ່ນໃນຕອນເຊົ້າ, ຍັງຈະມີຝົນຕົກໃນລະດັບຄ່ອຍຢູ່ບາງທ້ອງຖິ່ນ. ເນື້ອທີ່ການປົກຫຸ້ມຂອງຝົນເທົ່າກັບ 15% ຂອງພາກ, ອຸນຫະພູມໃນລະຫວ່າງ 12 ຫາ 30 ອົງສາ. ນະຄອນຫຼວງວຽງຈັນ, ອາກາດເຢັນໃນຕອນກາງຄືນຫາຕອນເຊົ້າ, ສ່ວນຕອນບ່າຍອາກາດຮ້ອນ ແລະ ຈະມີລົມພັດແຮງເປັນບາງໂອກາດ, ອຸນຫະພູມໃນລະຫວ່າງ 18 ຫາ 32 ອົງສາ. ພາກກາງ, ແຂວງວຽງຈັນ, ບໍລິຄຳໄຊ, ຄຳມ່ວນ, ສະຫວັນນະເຂດ, ອາກາດເຢັນໃນຕອນກາງຄືນຫາຕອນເຊົ້າ, ພ້ອມມີໝອກບາງປົກຫຸ້ມຢູ່ທົ່ວໄປ, ສ່ວນຕອນບ່າຍອາກາດຮ້ອນ ແລະ ຈະມີລົມພັດແຮງຢູ່ບາງທ້ອງຖິ່ນ, ອຸນຫະພູມໃນລະຫວ່າງ 15 ຫາ 32 ອົງສາ. ແຂວງໄຊສົມບູນ, ອາກາດຈະໜາວເຢັນ, ພ້ອມມີໝອກໜາປົກຫຸ້ມໃນຕອນເຊົ້າ, ພ້ອມມີລົມພັດແຮງເປັນບາງໂອກາດ, ອຸນຫະພູມໃນລະຫວ່າງ 10 ຫາ 28 ອົງສາ. ພາກໃຕ້, ແຂວງສາລະວັນ, ຈຳປາສັກ, ເຊກອງ, ອັດຕະປື, ອາກາດເຢັນໃນຕອນກາງຄືນຫາຕອນເຊົ້າ, ພ້ອມມີໝອກບາງປົກຫຸ້ມຢູ່ທົ່ວໄປ, ສ່ວນຕອນບ່າຍອາກາດຮ້ອນ ແລະ ມີລົມພັດແຮງຢູ່ບາງທ້ອງຖິ່ນ, ອຸນຫະພູມໃນລະຫວ່າງ 17 ຫາ 33 ອົງສາ. ສຳລັບເຂດພູພຽງບໍລະເວນ, ອາກາດຈະໜາວເຢັນ, ພ້ອມມີໝອກໜາປົກຫຸ້ມໃນຕອນເຊົ້າ ແລະ ຍັງຈະມີຝົນຕົກໃນລະດັບຄ່ອຍຢູ່ບາງບໍລິເວນ, ພ້ອມມີລົມພັດແຮງເປັນບາງໂອກາດ. ເນື້ອທີ່ການປົກຫຸ້ມຂອງຝົນເທົ່າກັບ 10% ຂອງພາກ, ອຸນຫະພູມໃນລະຫວ່າງ 10 ຫາ 25 ອົງສາ. ທ່ານຜູ້ຟັງທີ່ເຄົາລົບ, ລາຍການຂ່າວນະຄອນຫຼວງວຽງຈັນ ສຳລັບພາກນີ້ໄດ້ສິ້ນສຸດລົງພຽງເທົ່ານີ້. ແສງຄຳ ຈັນທະວົງ ອ່ານ. ສະບາຍດີ. ມາເພື່ອນເອີຍ ເພື່ອນຍິງ ເພື່ອນຊາຍທັງຫຼາຍ ມາຊ່ວຍກັນຂະຫຍາຍ. ໂອ້ ລູກແມ່ຄືອາລົມດີແທ້ ລ້າງອຸລ້າງໄຫ ອະນາໄມເຮືອນຊານ. ອາລົມດີແທ້ ແນວໄດ້ປະຕິບັດ 5 ປ ທີ່ແມ່ເຄີຍບອກຫັ້ນເດ. ໃສ ໃຫ້ແມ່ເບິ່ງດູ ສະອາດດີບໍ່? ຫື ລູກບໍ່ໄດ້ຜັດໄດ້ຖູກ່ອນຖອກນ້ຳອອກແມ່ນບໍ່? ໂດຍແມ່ ລູກມີແຕ່ຖອກນ້ຳເກົ່າອອກຊື່ໆ ແລະ ກຳລັງຈະເປີດນ້ຳໃສ່ໃໝ່. ບໍ່ໄດ້ເດ້ລູກ ມັນບໍ່ສະອາດ. ລູກຕ້ອງໄດ້ຜັດຖູສາກ່ອນ ແລ້ວຈຶ່ງຖອກນ້ຳອອກຈາກອຸຈາກໄຫ ມັນຈຶ່ງຈະສະອາດ. ເພາະວ່າມັນອາດຈະຍັງມີໄຂ່ຍຸງລາຍຕິດຢູ່ ແລະ ເມື່ອເວລາເອົານ້ຳໃສ່ໃໝ່ ໄຂ່ຍຸງກໍຈະຍັງສາມາດແຕກເປັນຍຸງມາກັດເຮົາອີກໄດ້. ໂອ້ ແມ່ນຫວາແມ່ ແນວລູກບໍ່ຮູ້ເດ. ຄັນຊັ້ນລູກຈະລ້າງໄຫໃໝ່ກ່ອນເດີ. ເລື່ອງພະຍາດໄຂ້ຍຸງ. ແມ່ນແລ້ວ, ຜ່ານການສຳຫຼວດ ແລະ ທົດລອງຂອງສູນໄຂ່ຍຸງແມ່ກາຝາກ ແລະ ແມງໄມ້, ເພິ່ນໄດ້ບອກວ່າ ໄຂ່ຂອງຍຸງລາຍນີ້ສາມາດຕິດຢູ່ນຳພາຊະນະ ເຊິ່ງເຮົາບໍ່ສາມາດເຫັນດ້ວຍຕາເປົ່າ ແລະ ມີຄວາມທົນທານເຖິງ 8 ຫາ 10 ເດືອນໃນພາຊະນະທີ່ບໍ່ມີນ້ຳ. ແຕ່ຖ້ານຳພາຊະນະດັ່ງກ່າວມາໃສ່ນ້ຳອີກ, ໄຂ່ຂອງຍຸງລາຍກໍຈະສາມາດແຕກອອກເປັນໜອນນ້ຳ ແລະ ກາຍເປັນຍຸງລາຍໄດ້ອີກພາຍໃນ 2 ມື້. ດ້ວຍຄວາມຫ່ວງໃຍຈາກສູນຂ່າວສານການແພດສຸຂະສຶກສາ, ກະຊວງສາທາລະນະສຸກ.